າອີກແລ້ວ. ເກີດເຫດນ້ຳຖ້ວມເຮືອນປະຊາຊົນບ້ານນາເລົາເປັນຄັ້ງທີສອງພາຍໃນປີດຽວ. ໃນຊ່ວງເວລາປະມານ 23 ໂມງ 30 ນາທີຂອງວັນທີ 15 ສິງຫາ ປີ 2025 ນີ້ ໄດ້ເກີດມີນ້ຳປ່າໄຫຼນອງຖ້ວມເຮືອນປະຊາຊົນບ້ານນາເລົາ ເນື່ອງຈາກຝົນຕົກແຮງ ແລະ ແກ່ຍາວເປັນເວລາດົນ ເຮັດໃຫ້ນ້ຳປ່າໄຫຼນອງເຂົ້າມາໃນບ້ານນາເລົາ ເມືອງນານ ແຂວງຫຼວງພະບາງ ເຊິ່ງນ້ຳໄດ້ເຂົ້າໃນເຮືອນປະຊາຊົນບາງສ່ວນທີ່ຢູ່ໃກ້ກັບແຄມນ້ຳ, ເຊິ່ງກະແສນ້ຳໄດ້ພັດເອົາວັດຖຸສິ່ງຂອງ ແລະ ສັດສາວາສິ່ງຂອງປະຊາຊົນໄປ, ເກີດຄວາມເສຍຫາຍຫຼາຍພໍສົມຄວນ. ຕາມການລາຍງານຂອງກົມອຸຕຸນິຍົມ, ເພິ່ນແຈ້ງການວ່າ ລະຫວ່າງວັນທີ 16 ຫາ 19 ສິງຫານີ້ ແມ່ນຈະມີຝົນຕົກໜັກໃນທົ່ວປະເທດ. ຂໍໃຫ້ພໍ່ແມ່ປະຊາຊົນໃນທົ່ວປະເທດ ຈົ່ງມີສະຕິລະວັງຕົວໃນຊ່ວງນີ້. ດ້ວຍຄວາມຫ່ວງໃຍຈາກ ສຸລິວັນ ມະນີພອນ.